ບໍ່ຕ້ອງໄປແກ້ໄຂຜູ້ອື່ນ ໃຫ້ແກ້ໄຂທີ່ຕົວເອງ ເພາະວ່າຖ້າໄປແກ້ໄຂຄົນອື່ນ ໄປໂທດຄົນອື່ນ ຄົນບົນໂລກໃບນີ້ມີເປັນຮ້ອຍເປັນລ້ານ ເປັນຕື້ ຖ້າເຮົາໄປມົວໄປແກ້ໄຂຄົນນັ້ນຄົນນີ້ ມັນກໍຄືຊິບໍ່ຈົບ ຄືຊິບໍ່ໝົດຈັກເທື່ອ. ແຕ່ຖ້າເຮົາແກ້ໄຂຕົນເອງ ດ້ວຍການກັບມາເປັນຄົນດີ ເປັນຄົນທີ່ມີສິນມີທຳ ເຮົານັ້ນແຫຼະຈະມີຄວາມສຸກເອງ. ບໍ່ຕ້ອງໃຫ້ຄົນອື່ນເຂົ້າໃຈເຮົາ ເພາະວ່າຄົນອື່ນນະ ເຂົາອາດຈະບໍ່ມັກໃນສິ່ງທີ່ເຮົາເປັນ ແລະກໍເຮົາກໍບໍ່ຢາກເປັນໃນສິ່ງທີ່ຄົນອື່ນບັງຄັບ. ເພາະສະນັ້ນແລ້ວ ໃຫ້ເຂົ້າໃຈຕົນເອງ ໃຫ້ແກ້ໄຂທີ່ຕົນເອງ. ແລ້ວກໍພິເສດເດີ ອອກຕົນຍາດໂຍມ ມື້ວັນທີ 9 ເດືອນ 5 ຫຼືວ່າເດືອນພຶດສະພານີ້ ວັນທີ 9 ເດືອນພຶດສະພາ ປີ 2025 ນີ້ ພະອາຈານຈັດງານ ພໍດີວ່າມີສັດທາຍາດໂຍມທີ່ມີຈິດສັດທາເນາະ ຖວາຍທີ່ດິນ 18 ໄລ່ເນາະ ຫຼືວ່າ 3 ເຮັກຕາ ເພື່ອທີ່ຈະເປັນທໍລະນີສົງ ສ້າງວັດສ້າງວາ ຢູ່ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ພະອາຈານກໍຂໍຮຽນເຊີນຈະເລີນພອນເດີ ມາຮ່ວມງານນຳກັນ ໃນວັນທີ 9 ເດືອນ 5 ປີ 2025 ນີ້ລະ ກໍຈະມີພິທີຖວາຍທີ່ຖວາຍທາງ ສ້າງວັດສ້າງວາເນາະ. ພະອາຈານກໍຊິໄດ້ສ້າງວັດລະ ເພາະສະນັ້ນແລ້ວກໍຂໍຮຽນເຊີນຈະເລີນພອນ ຄະນະສາຍບຸນສາຍຍາຕິທຳທີ່ເຫັນໃນຄລິບນີ້ ຢູ່ໃກ້ຢູ່ໄກ ຂີ່ລົດໄປມາສະດວກສະບາຍເນາະ. ພໍດີວ່າຕອນເຊົ້າວັນທີ 9 ນີ້ນະ ເຮົາກໍຈະມີພິທີຖວາຍ ຊ່ວງປະມານ 9 ໂມງ ຊ່ວງປະມານບ່າຍ 4 ໂມງ ກໍຈະມີພິທີປະຕິບັດທຳ ສວດມົນ ຖືສິນ ບວດຂາວ ອອກຕົນຍາດໂຍມມາຮ່ວມນຳກັນເດີ ຈະເລີນພອນ. ໄປເດີນຕໍ່. ໂອ້ ຕາຍແທ້ ບໍ່ມີນ້ຳກິນຊ່ວງນີ້ນະ. ເດີນທຸດົງຊ່ວງນີ້ນະ ທໍລະມານ ບໍ່ມີນ້ຳ ໄປຫ້ວຍໃດຮ່ອງໃດກໍບໍ່ມີນ້ຳ ເຫຼືອນ້ຳຂວດດຽວຕອນນີ້ ຕາຍ. ເອົາ ໄປຫາຍ່າງເບິ່ງນ້ຳ ພໍຊິມີໃຫ້ສັນບໍ່ ເພາະວ່າຊ່ວງນີ້ອາກາດມັນແລ້ງເນາະ. ໄປຫ້ວຍໃດທີ່ເຄີຍມາກໍບໍ່ມີນ້ຳ ໄປຫ້ວຍນັ້ນຫ້ວຍນີ້ກໍ ໂອ້ ໄດ້ຍ້ອນແຕ່ຍັງເອົານ້ຳມາສາມສີ່ຂວດ.